ມື້ນີ້ບ່າວແກ້ວຊິມາແຈ້ງຂ່າວຮ້າຍຂອງບ່າວແກ້ວເລີຍພີ່ນ້ອງເອີຍເນາະ. ຄືວ່າປະເດັນກໍຄືຊ່ອງບ່າວແກ້ວ ຊ່ອງຫຼັກກໍຖືກປິດສ້າງລາຍໄດ້ເປັນຢ່າງທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ບ່າວແກ້ວກໍເມື່ອຍໃຈກັບມອງຊ່ອງບ່າວແກ້ວຊ່ອງຫຼັກນີ້ ພີ່ນ້ອງເອີຍ ທີ່ວ່າຖືກປິດການສ້າງລາຍໄດ້ເປັນທາງການ ພີ່ນ້ອງເອີຍເນາະ. ນີ້ມັນຈະຂຽນວ່າ ໄມ່ສາມາດເປີດສ້າງລາຍໄດ້. ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍບ່າວແກ້ວກໍຢາກມາແຈ້ງ FC ຫຼືວ່າພໍ່ແມ່ພີ່ນ້ອງ ລຸງປ້າທີ່ວ່າຕິດຕາມຮັບຕິດຕາມຊົມບ່າວແກ້ວຜ່ານມາ ທີ່ວ່າສະພອດບ່າວແກ້ວ ທີ່ສິ່ງທີ່ມາກ່ອນ ພີ່ນ້ອງເອີຍເນາະ ວ່າຊັ້ນຊະ. ມື້ນີ້ບ່າວແກ້ວຊິມາແຈ້ງຂ່າວຮ້າຍຂອງບ່າວແກ້ວເລີຍ ພີ່ນ້ອງເອີຍເນາະ. ຄືວ່າປະເດັນກໍຄືຊ່ອງບ່າວແກ້ວ ຊ່ອງຫຼັກກໍຖືກປິດສ້າງລາຍໄດ້ເປັນຢ່າງທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ບ່າວແກ້ວກໍເມື່ອຍໃຈກັບມອງເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າຊ່ອງຫຼັກຂອງບ່າວແກ້ວອັນນີ້ກະບໍ່ຮູ້ວ່າຊິເປັນຫຍັງ ຜິດກົດແບບໃດ ພີ່ນ້ອງເອີຍເນາະ. ກະບ່າວແກ້ວກໍຍັງວ່າບໍ່ຮູ້ວ່າຊິເປັນແນວໃດ ແຕ່ວ່າເຊົ້ານີ້ກະລົງຄລິບ ຄລິບໜຶ່ງ ຕອນທ່ຽງກະລົງອີກຄລິບໜຶ່ງ ພີ່ນ້ອງເອີຍເນາະ. ແຕ່ວ່າມັນຜິດກົດແບບໃດ ພໍ່ແມ່ພີ່ນ້ອງເອີຍເນາະ ກໍພິຈາລະນາເບິ່ງກັນເນາະ. ບ່າວແກ້ວກໍເມື່ອຍ ຖືວ່າເມື່ອຍກັບມອງເລີຍ ພີ່ນ້ອງເອີຍເນາະ. ຖືວ່າເປັນແບບນີ້ໂດນແບບເຈັບໜັກໆເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າບ່າວແກ້ວກໍຖືວ່າພີ່ນ້ອງໆອາດຈະຮູ້ເນາະ ພີ່ນ້ອງເອີຍ ຖືວ່າໃນເມື່ອມັນເປັນແບບນີ້ກໍຖືວ່າເຈັບເຕີບ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວແກ້ວຢາກແຈ້ງ ຖືວ່າປິດສ້າງລາຍໄດ້ຢ່າງທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ອັນນີ້ຄືຊ່ອງບ່າວແກ້ວ ພີ່ນ້ອງເອີຍ ຊ່ອງບ່າວແກ້ວ ຊ່ອງບ່າວແກ້ວຊ່ອງຫຼັກນີ້ ພີ່ນ້ອງເອີຍ ທີ່ວ່າຖືກປິດການສ້າງລາຍໄດ້ເປັນທາງການ ພີ່ນ້ອງເອີຍເນາະ. ນີ້ມັນຈະຂຽນວ່າ ໄມ່ສາມາດເປີດສ້າງລາຍໄດ້ເປັນທາງການ ເພິ່ນເວົ້ານະ ພີ່ນ້ອງເອີຍເນາະ. AI ດຽວນີ້ກະ ມັນກະຈຳກັດຫຼາຍ ພີ່ນ້ອງເອີຍ AI ພີ່ນ້ອງເອີຍເນາະ. ກະບ່າວແກ້ວ ເງິນທີ່ເດືອນກ່ອນ ພີ່ນ້ອງເອີຍ ທີ່ບ່າວແກ້ວຂຶ້ນໄປເມືອງລ່ອງແຈ້ງ ແລ້ວກະໄດ້ຢູ່ປະມານຢູ່ ເງິນກະບໍ່ຫຼາຍ ພີ່ນ້ອງເອີຍເນາະ ເງິນກະບໍ່ຫຼາຍ ກະມັນຈະໄລ່ໃຫ້ຢູ່ບໍ່ ພີ່ນ້ອງເອີຍເນາະ ກະຍັງບໍ່ຮູ້ ໂຕນີ້ບ່າວແກ້ວກະຍັງບໍ່ຮູ້ວ່າມັນຊິໄລ່ໃຫ້ບໍ່ ເງິນເດືອນກ່ອນ ພີ່ນ້ອງເອີຍເນາະ. ເພາະວ່າເງິນເດືອນນີ້ກະມີຢູ່ປະມານຢູ່ 300 ຕອນນີ້ນະ ປະມານຢູ່ 300 ພີ່ນ້ອງເອີຍ. ພີ່ນ້ອງເອີຍ ຖືວ່າເຈັບ ເຈັບໜັກ ພີ່ນ້ອງເອີຍ ເຈັບແຮງ ທີ່ວ່າມັນເປັນແບບນີ້. ມັນຂຽນວ່າ ສົ່ງເສີມເຍົາວະຊົນ ຜິດກົດຍ້ອນເຍົາວະຊົນ. ເຍົາວະຊົນມັນຄືຫຍັງ ພີ່ນ້ອງເອີຍເນາະ? ກະຄືຊິແມ່ນເຍົາວະຊົນນີ້ກະຄືກ່ຽວກັບເດັກນ້ອຍ ຄືປະມານນັ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ກະຊ່ອງບ່າວແກ້ວນີ້ປິດກະຄືຊ່ອງບ່າວລີກັບບ່າວຕຽງ ຂອງບ່າວຕຽງກະລ່າສຸດກີ້ນີ້ ກະພໍດີຊ່ອງບ່າວແກ້ວກະລ່າສຸດອີກ ພີ່ນ້ອງເອີຍເນາະ. ຖືວ່າມາປິດການສ້າງລາຍໄດ້ດຽວນີ້ນະ ປໍໂຕ ພີ່ນ້ອງເອີຍເນາະ. ຖືວ່າບ່າວແກ້ວກະກຳລັງວ່າສ້າງເນື້ອສ້າງໂຕ ກຳລັງວ່າເສີມ ພີ່ນ້ອງເອີຍ ຄິດວ່າຊິໄດ້ເງິນ ເຮັດໄປນີ້ ຖືວ່າສູ້ຊົນ ສູ້ໄປມາໂດຍຕະຫຼອດ ພີ່ນ້ອງເອີຍເນາະ. ຄິດວ່າໄດ້ເງິນດັ່ງກ່າວ ຊິໄປ ໄດ້ມາແລ້ວກະຊື້ເຂົ້ານົມ ຊື້ນົມໃຫ້ລູກ. ບາດນີ້ມາເປັນແບບນີ້ປຶບ ພີ່ນ້ອງເອີຍເນາະ ກະບ່າວແກ້ວກະເປັນຕາຢາກຮ້ອງໄຫ້ ພີ່ນ້ອງເອີຍເນາະ. ເຈັບທັງກາຍ ເຈັບທັງໃຈພ້ອມ ພີ່ນ້ອງເອີຍ. ຄັນເມື່ອເປັນຈັ່ງຊີ້ກໍໄດ້ ໂອ້ຍ ພີ່ນ້ອງເອີຍ ຈັກຊິແກ້ໄຂເປັນຈັ່ງໃດ ພີ່ນ້ອງເອີຍ ຈັກຊິແກ້ຮອດມື້ໃດເນາະ. ບ່າວແກ້ວກໍບໍ່ຮູ້ເນາະ ທຳອິດເນາະ ຫຼັງຈາກບ່າວແກ້ວລົງຄລິບຢູ່ດົງຫີນປຶບເນາະ ພີ່ນ້ອງເອີຍເນາະ ລົງຄລິບລ່າສຸດນີ້ແຫຼະ ລົງຄລິບທີ່ວ່າລ່າສຸດ. ບາດນີ້ຫຼັງຈາກລົງແລ້ວ ລົງຄລິບຢູ່ພຸ້ນ ແລ້ວກະບ່າວແກ້ວຖ່າຍກ່ຽວກັບການຄ້າ ພີ່ນ້ອງເອີຍ ເພາະວ່າບ່າວແກ້ວຊື້ເຂົ້າຕະຫຼາດ ແລ້ວກໍໄປຊື້ຊີ້ນໝູ ພີ່ນ້ອງເອີຍ ຊື້ຊີ້ນໝູ ຊິຊື້ຊີ້ນໝູເອົາໄປຝາກນ້ອງອູນ້ອງອີ ເພາະວ່າເງິນຜູ້ໃຫຍ່ໃຈດີທາງຝັ່ງໄທເພິ່ນໂອນເງິນມາໃຫ້ 1,000 ບາດ ພີ່ນ້ອງເອີຍ. ຊ່ວງກ່ອນກະບ່າວແກ້ວກະຊື້ຊີ້ນໝູຢູ່ 2 ໂລ ແລ້ວກະຊື້ໝີ່ ແລ້ວກະຊື້ນ້ຳໃຫ້ຊ້າງພ້ອມ ພີ່ນ້ອງເອີຍ. ບາດນີ້ເງິນທີ່ເຫຼືອ ບ່າວແກ້ວກະເຂົ້າຕະຫຼາດໃນມື້ນີ້ ພີ່ນ້ອງເອີຍ ຕອນທ່ຽງ 12 ໂມງຕອນທ່ຽງ ເຂົ້າໄປ ແລ້ວກໍໄປຊື້ຊີ້ນໝູຄືກັນ ພີ່ນ້ອງ 2 ໂລ ແລ້ວກໍໄປຖ່າຍກັບແມ່ຄ້າເພິ່ນ ທີ່ວ່າບ່າວແກ້ວທີ່ເຄີຍຊື້ເນາະ. ໃຜເຂົ້າໄປເບິ່ງຢູ່ຄລິບລ່າສຸດນີ້ກໍອາດຈະຮູ້ວ່າໄປຊື້ເນາະ ແລ້ວກ່ຽວກັບມີຊີ້ນໝູເນາະ ແລ້ວກະແມ່ຄ້າກະປາດຊີ້ນໝູຢູ່ ພີ່ນ້ອງເອີຍ. ຫຼືວ່າມັນປິດການສ້າງລາຍໄດ້ໂຕນີ້ບໍ່ ຫຼືເປັນແນວໃດກະບໍ່ຮູ້ ພີ່ນ້ອງເອີຍເນາະ. ຫຼືວ່າມັນສະສົມແຕ່ມາກ່ອນ ກ່ຽວກັບຖ່າຍກັບເດັກນ້ອຍບໍ່ ຫຼືເປັນແນວໃດເນາະ ບ່າວແກ້ວກໍຍັງບໍ່ຮູ້ເນາະ. ເຮີ້ຍ ພີ່ນ້ອງເອີຍເນາະ ເຈັບໃຈແຮງ. ແຕ່ວ່າກໍມີຢູ່ສອງຊ່ອງ ກະຊ່ອງລ່າສຸດຄືກັນ ແຕ່ວ່າກະການເປີດສ້າງລາຍໄດ້ກະລຽບຮ້ອຍແລ້ວ ພີ່ນ້ອງເອີຍ. ຊ່ອງບ່າວແກ້ວສະພານບຸນ ພີ່ນ້ອງເອີຍ. ໂຕນີ້ກະບ່າວແກ້ວກະຢາກຝາກພີ່ນ້ອງໆ FC ປ້າລຸງເນາະ ເຂົ້າໄປເບິ່ງ ເຂົ້າໄປຊົມ ໄປຕິດຕາມຊ່ອງບ່າວແກ້ວສະພານບຸນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ອັນນີ້ກະບ່າວແກ້ວຢາກໃຫ້ພີ່ນ້ອງໆ ເຂົ້າໄປເບິ່ງໄປຊົມເນາະ ກະໄປເປີດ ໄປກອກຂໍ້ມູນທີ່ລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກອກຂໍ້ມູນເຂົ້າ ແຕ່ວ່າຍັງບໍ່ທັນໄດ້ພິນ ພີ່ນ້ອງເອີຍເນາະ. ພິນຍັງບໍ່ທັນໄດ້ ລະບົບ ອາຈານເພິ່ນວ່າກະລະບົບຢູ່ 3 ເດືອນ ພີ່ນ້ອງເອີຍ. ລະບົບຊ້າສຸດກະ 3 ເດືອນ ຄັນໄວສຸດກະເດືອນໜຶ່ງກັບ 2 ເດືອນນີ້ກະອາດຈະໄດ້ ພີ່ນ້ອງເອີຍເນາະ. ກະຊິລໍກະດົນເຕີບ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າບໍ່ມີເງິນຊິເດີນໄປຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ເງິນຊິເດີນໄປຊື້ນ້ຳມັນລົດນູ່ນນີ້ນັ້ນຫັ້ນນະ ພີ່ນ້ອງເອີຍ ຊິໄປຖ່າຍຄລິບບ່ອນນີ້ບ່ອນນັ້ນ ແຕ່ບໍ່ມີ ພີ່ນ້ອງເອີຍ ບາດນີ້ເນາະ. ແຕ່ວ່າຊ່ອງໂຕນີ້ ຊ່ອງທີ່ວ່າດຶງດູດຊິເຕີມນ້ຳມັນແຕ່ລະເດືອນ ຖືວ່າຖືກປິດສ້າງລາຍໄດ້ແບບນີ້ ບ່າວແກ້ວກະຖືວ່າເຈັບຈຸກກັບໃຈເລີຍ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ພໍ່ແມ່ພີ່ນ້ອງເອີຍ ບໍ່ໜ້າເຊື່ອເນາະ. ທາງຊ່ອງບ່າວລີກໍຖືກປິດທັງຊ່ອງສອງປຶບ ບາດນີ້ຊ່ອງບ່າວຕຽງກໍຖືກປິດທັງຊ່ອງສອງປຶບ ພີ່ນ້ອງເອີຍເນາະ. ແລ້ວກະມາບັດນີ້ລ່າສຸດກະຊ່ອງບ່າວແກ້ວຖືກປິດປຶບ ບາດນີ້ ພີ່ນ້ອງ. ພີ່ນ້ອງເອີຍເນາະ. ຄັນວ່າຕິດແດງເນາະ ກໍຍັງວ່າໄຄຢູ່ ແກ້ໄຂຈັກ 14 ມື້ ພີ່ນ້ອງເອີຍ. ອັນນີ້ປິດສ້າງລາຍໄດ້ເປັນທາງການ ພີ່ນ້ອງເອີຍ. ຈັກຍາມໃດເພິ່ນຊິເປີດໃຫ້ ເພິ່ນຊິເປີດໃຫ້ເຫັນໃຈເຮົານີ້ ຊິໄດ້ບໍ່ ພີ່ນ້ອງເອີຍເນາະ. ເພື່ອຊິລໍລຸ້ນຮອດ 3 ເດືອນກໍບໍ່ແມ່ນງ່າຍ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວຖືວ່າເຈັບອີ່ຫຼີລະ. ຖ່າຍຄລິບຢູ່ບ້ານນ້ອງອູນ້ອງອີ ພໍດີອ້າຍຜູ້ດູແລ ຜູ້ເປັນອາຈານວ່າຊັ້ນຊະ ຜູ້ດູແລຊ່ອງບ່າວແກ້ວ ລາວສົ່ງມາຫາບ່າວແກ້ວ ເພາະວ່າກະອ້າຍຄົນນີ້ກະຖືວ່າອ້າຍຮັກຂອງບ່າວແກ້ວ ທີ່ວ່າສະໜິດທີ່ສຸດ ທີ່ວ່າລາວກະເບິ່ງບ່າວແກ້ວເປັນຢ່າງດີເນາະ ທີ່ວ່າບ່າວແກ້ວກໍສົ່ງກຳລັງໃຈໃຫ້ລາວ ລາວກໍສົ່ງກຳລັງໃຈໃຫ້ບ່າວແກ້ວ ກໍດູແລຊ່ອງບ່າວແກ້ວພ້ອມຫັ້ນນະ ພີ່ນ້ອງເອີຍເນາະ. ຖ້າວ່າມີເກີດບັນຫາຫຍັງກໍມີແຕ່ໂທຫາລາວ ລາວແກ້ໄຂໃຫ້ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າລາວໂທມາ ບໍ່ແມ່ນ ລາວສົ່ງມາ ລາວວ່າຊ່ອງເຈົ້າໂດນແລ້ວ ຖືກປິດການສ້າງລາຍໄດ້ ເພິ່ນວ່າ. ບ່າວແກ້ວກໍຖ່າຍຄລິບໄປນຳ ແລ້ວເຫັນມັນເດ້ງ ພີ່ນ້ອງເອີຍ ເຫັນມັນເດ້ງມາ. ບາດນີ້ເຫັນມັນເດ້ງມາເນາະ ພີ່ນ້ອງເອີຍ. ເອົ້າ ຄືວ່າຖືກປິດການສ້າງລາຍໄດ້ ວ່າຊ່ອງໃຫຍ່ ພີ່ນ້ອງເອີຍ. ບາດນີ້ບ່າວແກ້ວປິດຄລິບປຶບເນາະ ຈົບຄລິບແລ້ວ ບ່າວແກ້ວເຂົ້າໄປເບິ່ງ ແມ່ນອີ່ຫຼີ ພີ່ນ້ອງເອີຍ. ເມື່ອຍກັບໃຈເລີຍ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກະຢາກເຕືອນທີ່ວ່າພໍ່ແມ່ພີ່ນ້ອງ ຫຼືວ່າທາງ FC ທີ່ຜູ້ໃດເຮັດຊ່ອງ YouTube ນີ້ ຜູ້ໃດທີ່ເຄີຍເຮັດທີ່ຜ່ານມາ ທີ່ວ່າເຄີຍປິດສ້າງລາຍໄດ້ແບບນີ້ ອາດຈະຮູ້ວ່າເປັນຈັ່ງໃດ ເຈັບຈັ່ງໃດ. ເພາະວ່າເຮົາທີ່ວ່າສ້າງເນື້ອສ້າງຕົວ ພີ່ນ້ອງເອີຍເນາະ ຖືວ່າເຮົາສ້າງເປັນຊ່ອງຫຼັກທີ່ວ່າເຮົາກໍຜູ້ໜຶ່ງເນາະ ພີ່ນ້ອງເອີຍເນາະ. ຄັນເຮັດກ່ຽວກັບນີ້ ເຮົາກໍຢາກມີເງິນໃຊ້ຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ເພື່ອສູ້ຊົນມາຮອດປັດຈຸບັນນີ້ກໍບໍ່ແມ່ນງ່າຍ ພໍ່ແມ່ພີ່ນ້ອງເອີຍເນາະ. ສູ້ຊົນເພື່ອເອົາຈິງເອົາຈັງ ສູ້ຊົນ ຄືບ່າວແກ້ວກໍຮອດລ່ອງແຈ້ງປຶບ ພີ່ນ້ອງເອີຍ ຮອດເມືອງລ່ອງແຈ້ງ ແຂວງໄຊສົມບູນໄປ ພີ່ນ້ອງເອີຍ. ແລ້ວກໍຂຶ້ນທາງເໜືອ ອ່າງເຊໂປນກໍຂຶ້ນໄປ ພີ່ນ້ອງເອີຍເນາະ. ບ່າວແກ້ວຄວາມສູ້ຊົນພະຍາຍາມທີ່ວ່າຫາເງິນໃຫ້ລູກໃຫ້ເມຍວ່າຊັ້ນຊະ ແຕ່ວ່າກໍມາຮອດປັດຈຸບັນ ຊ່ອງມາເປັນຈັ່ງຊີ້ ບ່າວແກ້ວກໍ ປາໂທ້ ຖືວ່າເຈັບໃຈເປັນຢ່າງໜັກທີ່ສຸດເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ ເຫັນບໍ່ ພໍ່ແມ່ພີ່ນ້ອງ ເຫັນແຈ້ງຢູ່ບໍ່? ຖືວ່າຊ່ອງຖືກປິດການສ້າງລາຍໄດ້ທີ່ເປັນຮຽບຮ້ອຍ ພີ່ນ້ອງເອີຍ. ໂອ້ ຊິແກ້ໄຂແນວໃດໄດ້ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ເປັນທາງການເລີຍ. ໂອ້ ເຈັບໃຈແຮງ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ຍັງຊ່ອງໜຶ່ງ ພີ່ນ້ອງເອີຍ ຊ່ອງທີ່ບ່າວແກ້ວຫາກະສ້າງມາປະມານຢູ່ ຍັງບໍ່ຮອດເດືອນ ພີ່ນ້ອງເອີຍ ແຕ່ວ່າກະເປີດສ້າງລາຍໄດ້ ຄືບ່າວແກ້ວວ່າ ທີ່ເປັນສິ່ງຮຽບຮ້ອຍແລ້ວ ມີແຕ່ລໍຖ້າພິນ ຖ້າວ່າພິນອອກມາແລ້ວກໍມີແຕ່ກອກບັນຊີທະນາຄານເທົ່ານັ້ນ ພີ່ນ້ອງເອີຍ ມີແຕ່ລໍຖ້າ ແຕ່ວ່າກໍຍັງດົນ ພີ່ນ້ອງເອີຍ ເພື່ອຊິຮອດພຸ້ນ 3 ເດືອນພຸ້ນ ພີ່ນ້ອງເອີຍເນາະ. ອັນນີ້ກໍເດືອນ 7 ພໍດີມັນເລີ່ມເດືອນ 8 ເດືອນ 9 ເດືອນ 10 ພຸ້ນ ມັນຈະໄດ້ ຖ້າວ່າໄດ້ກິນ ຖ້າວ່າໄດ້ເງິນກໍໄດ້ ແຕ່ວ່າກໍຍັງບໍ່ຮູ້ຊິເປັນຈັ່ງໃດເນາະ ພີ່ນ້ອງເອີຍເນາະ. ຊ່ອງຫຼັກທີ່ບ່າວແກ້ວທີ່ເພິ່ງພາ ພີ່ນ້ອງເອີຍເນາະ ແມ່ນຢູ່ເຮົາບໍ່ໄດ້ເງິນຫຼາຍ ແຕ່ວ່າກະໄດ້ໜ້ອຍກໍພາກພູມໃຈທີ່ເຮົາເຮັດໄດ້ ພີ່ນ້ອງເອີຍເນາະ. ທີ່ວ່າເຮົາເຮັດໄດ້ ເຮົາສູ້ຊົນໄດ້ມາຮອດປັດຈຸບັນນີ້. ແຕ່ເມື່ອເປັນໃນເມື່ອມື້ນີ້ເປັນແບບນີ້ມາ ແລ້ວກະບ່າວແກ້ວກະອີກຢ່າງໜຶ່ງກະຢາກທໍ້ຖອຍເລີຍ ພໍ່ແມ່ພີ່ນ້ອງເອີຍ ບໍ່ມີອາລົມຢາກລົງຄລິບ ບໍ່ມີອາລົມຢາກເວົ້າໄປບັນລະຍາຍຊະພີ່ນ້ອງເອີຍ ກໍບໍ່ມີເລີຍພີ່ນ້ອງເອີຍ. ຕໍ່ໄປກໍມີແຕ່ບ່າວແກ້ວຊິລົງທັງຊ່ອງບ່າວແກ້ວສະພານບຸນເທົ່ານັ້ນພີ່ນ້ອງເອີຍເນາະ. ຊ່ອງນີ້ອາດຈະບໍ່ສາມາດລົງຄລິບໄດ້ພີ່ນ້ອງເອີຍເນາະ ມີແຕ່ລໍຖ້າໄປອຸທອນ ມີແຕ່ໃຫ້ອ້າຍເພິ່ນເຮັດເອງເນາະພີ່ນ້ອງເອີຍເນາະ ໃຫ້ເພິ່ນແກ້ໄຂໄດ້ແນວໃດ ແລ້ວກໍໃຫ້ເພິ່ນເຮັດໄປເນາະ. ຖ້າວ່າມັນດົນກະລໍຖ້າເນາະ ຖ້າວ່າມັນເປີດສ້າງລາຍໄດ້ແລ້ວ ແລ້ວກໍຈຶ່ງວ່າກັນພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກະໂດນເປັນລຽບຮ້ອຍພີ່ນ້ອງເອີຍເນາະ. ເຮີ້ຍ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິຍິ້ມກະຍິ້ມບໍ່ອອກວ່າຊັ້ນຊະ ກະໃຫ້ຍິ້ມ ຍິ້ມໃຫ້ມັນອອກຊະໄປເນາະ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແກ້ວກໍຊິສູ້ທັງຊ່ອງນີ້ອີກພີ່ນ້ອງເອີຍເນາະ ສູ້ ແລ້ວກະມີອີກຊ່ອງທີ່ອ້າຍໄຊລົມເພິ່ນຝາກມາໃຫ້ບ່າວແກ້ວອີກຊ່ອງໜຶ່ງເນາະ ບ່າວໄຊລົມ ຖິ່ນເຊໂນ ພີ່ນ້ອງເອີຍເນາະ. ອັນນັ້ນກະເພິ່ນກະຝາກມາໃຫ້ບ່າວແກ້ວລົງຄລິບໃຫ້ ແລ້ວກະໃຫ້ບ່າວແກ້ວດູແລຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າລາວດູແລບໍ່ໄດ້ແລ້ວເພິ່ນວ່າ ເພາະວ່າລາວກໍຫຼາຍຊ່ອງຢູ່ ແຕ່ລາວມອບໃຫ້ບ່າວແກ້ວດູແລ ແຕ່ວ່າກໍຢ່າລືມເຂົ້າເບິ່ງເຂົ້າຊົມ ເຂົ້າຕິດຕາມເປັນກຳລັງໃຈໃຫ້ບ່າວແກ້ວແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວກໍຊ່ອງນີ້ກໍຖືກໂດນແຫຼະພີ່ນ້ອງເອີຍ ໂດນທີ່ວ່າເຈັບຈຸກເຈັບໃຈ ພໍ່ແມ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຖືວ່າບ່າວແກ້ວຕອນນີ້ກະອາລົມກໍທີ່ວ່າຈັກມັນໄປເຮັດຈັ່ງໃດພີ່ນ້ອງເອີຍເນາະ. ຖືວ່າກະໂດນປານນີ້ແຫຼະພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະບ່າວແກ້ວກະຝາກພີ່ໆນ້ອງ ຝາກຂ່າວຮ້າຍຫັ້ນລະພີ່ນ້ອງເອີຍເນາະ. ປະເດັນກໍຄືຊ່ອງບ່າວແກ້ວຖືກປິດນີ້ລະ ພໍ່ແມ່ພີ່ນ້ອງເອີຍເນາະ. ຢາກຝາກຢາກແຈ້ງ FC ທີ່ວ່າເຮັດກ່ຽວກັບ YouTube ນີ້ກໍລະມັດລະວັງເດີ ຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ລະມັດລະວັງການລົງຄລິບຕ້ອງໃຫ້ລະອຽດກັບເດັກນ້ອຍປະໂປ້ ແລ້ວກະກ່ຽວກັບຈີ່ກັບເດັກນ້ອຍຫຼາຍກໍບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍຄືໃຫ້ເຂົ້າໃຈເນາະ ຖືວ່າແຕ່ງໜ້າປົກ ໜ້າປົກຄລິບນີ້ກະແມ່ນລະມັດລະວັງກັບການ AI ພີ່ນ້ອງເອີຍເນາະ. ເຮັດ ຕັດ ເຮັດໜ້າປົກຄລິບ ແຕ່ງໜ້າປົກຄລິບນີ້ ເອົາ AI ແຕ່ງນີ້ລະມັດລະວັງພີ່ນ້ອງເອີຍເນາະ. ກະຖືວ່າໂຕນີ້ກະມີບັນຫາທີ່ສຸດຄືກັນພີ່ນ້ອງເອີຍເນາະ. ມີແຕ່ຢາກແຈ້ງແບບນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຄລິບນີ້ກະບ່າວແກ້ວກະຂໍອຳລາກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ຊິຂໍໂຕພັກຜ່ອນສາກ່ອນເນາະ ຊິນອນຫຼັບຫຼືບໍ່ ພໍ່ແມ່ພີ່ນ້ອງເອີຍເນາະ. ກໍຊິຂໍພັກຜ່ອນພີ່ນ້ອງເອີຍເນາະ. ກໍຢ່າລືມເຂົ້າໄປເບິ່ງ ກົດໄລກົດແຊທາງຊ່ອງບ່າວແກ້ວສະພານບຸນແດ່ເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຖິງວ່າຊ່ອງນີ້ ເຖິງວ່າຊ່ອງບ່າວແກ້ວ Channel ຖືກປິດກະຢ່າ ແຕ່ວ່າບ່າວແກ້ວກໍຍັງຊິສູ້ທາງຊ່ອງບ່າວແກ້ວສະພານບຸນຕໍ່ອີກເດີ ຕໍ່ໄປ. ເອົາ ພໍ່ແມ່ພີ່ນ້ອງ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ ສະບາຍດີ.